ສະບາຍດີເພື່ອນໆ, ຫຼາຍວັນແລ້ວທີ່ຂ້າພະເຈົ້າບໍ່ໄດ້ນຳສະເໜີສະຖານທີ່ທ່ອງທ່ຽວໃໝ່ໆ ເນື່ອງຈາກວ່າຂ້າພະເຈົ້າຍັງເປັນນັກສຶກສາຢູ່ ມີເວລາບໍ່ຫຼາຍ. ເພາະດ້ວຍໃຈມັກ ຂ້າພະເຈົ້າຢາກນຳສະເໜີສະຖານທີ່ທ່ອງທ່ຽວໃໝ່ໆໃຫ້ກັບເພື່ອນໆ ເພື່ອໄດ້ເປັນທາງເລືອກ. ໂປດຕິດຕາມໄດ້ໄປເລີຍ. ແລະສຳລັບທຣິບມື້ນີ້ເນາະ ເຮົາຊິພາມາເບິ່ງສະຖານທີ່ທ່ອງທ່ຽວເຊີງສາສະໜາແດ່ໜ້ອຍໜຶ່ງ ນັ້ນກໍຄືວັດບ້ານໜອງຈົວ ເມືອງເລົ່າງາມ ແຂວງສາລະວັນເນາະ. ຖ້າທ່ານໃດມີໂອກາດເນາະ ມາທາງເມືອງເລົ່າງາມ ກໍມາແວ່ມາຢາມໄດ້ເນາະ. ປັດຈຸບັນນີ້ເຈົ້າອາວາດກໍແມ່ນທ່ານມະຫາສີປະເສີດເພິ່ນເນາະ ເປັນຜູ້ດູແລ. ນອກຈາກວັດແລ້ວ ເຮົາຍັງມີພາທ່ຽວສະຖານທີ່ຕ່າງໆເນາະ. ລອງເບິ່ງ ລອງຕິດຕາມເບິ່ງນຳກັນວ່າສະຖານທີ່ຕ່າງໆນັ້ນຈະມີສະຖານທີ່ໃດໆແດ່. ເພື່ອນໆ ຝາກກົດໄລກົດແຊໃຫ້ເຮົາແດ່ໄດ໋ ເຫັນແກ່ຄວາມເມື່ອຍເຮົາໄດ໋. ໃຜກົດແລ້ວຢ່າໄປໃສກໍໄປ ໄປ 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 ເມືອ.